ໄດ້ກິນຫຼາຍສິ່ງຫຼາຍຢ່າງນະ ຕຸກຸນເນາະ. ຂ້ອຍຊິຖາມເຈົ້າ ໃນການເຮັດຮົ້ວເຮັດສວນ ປ້າແມ່ຈະຖາມຍາກຫຼາຍໄດ໋ເວີຍເນາະ. ໃນການເຮັດຮົ້ວເຮັດສວນເຈົ້ານີ້ນາ ອັນໝາກພ້າວນ້ຳຫອມຫຍັງນີ້ນະ ຢູ່ໃນສວນເຈົ້າມີຈັກປັດໄຈທີ່ວ່າຈະດຶງດູດໃຫ້ມີແຮງບັນດານໃຈໃຫ້ຄົນເຮົາໄດ້ຊື່ນໄດ້ຊົມ ໄດ້ຢາກເຮັດຢາກຫາແບບເຈົ້ານີ້ນະ ເຮັດແນວໃດ ມັນມີຈັກປັດໄຈ? ທີ່ຈິງແລ້ວ ການທີ່ໃຜກໍຢ່າເນາະ ທີ່ຈະຄິດຢາກເຮັດສວນເນາະ ໂດຍ ມັນຈະມີຢູ່ປັດໄຈຂອງມັນຄົບສົມບູນກໍຄືຫ້າປັດໄຈ. ຖ້າຜູ້ໃດມີຫ້າປັດໄຈນີ້ຈຶ່ງສາມາດເຮັດສວນໄດ້ ຢ່າໃຫ້ຂາດ. ໂດຍ ຖ້າຂາດຈະມັນເອີ້ນວ່າການຕ່ອງໂສ້ມັນຈະບໍ່ຄ່ອງ. ໂດຍ ປັດໄຈທີໜຶ່ງກໍຄືລະບົບນ້ຳ. ໂດຍ ຖ້າເຈົ້າຈະຄິດຈະເຮັດສວນ ຕ້ອງວາງລະບົບນ້ຳໃຫ້ດີ ຫຼືວ່າຕ້ອງໃຫ້ຫານ້ຳໃຫ້ໄດ້ຕະຫຼອດປີ. ລະບົບທີສອງກໍຄືວ່າລະບົບຝຸ່ນ ອາຫານທີ່ຈະເອົາມາໃສ່ຕົ້ນພ້າວ ຕົ້ນໝາກ ຕົ້ນໄມ້ຕ່າງໆນີ້ໃຫ້ຄົບໃຫ້ສົມບູນ. ໂດຍ ບໍ່ວ່າທັງຝຸ່ນຊີວະພາບ ບໍ່ວ່າທັງຝຸ່ນເຄມີ ກໍໃຫ້ມັນຄົບ. ແລະປັດໄຈທີສາມກໍຄື ເອີ້ນວ່າລະບົບຂ້າແມງໄມ້ ລະບົບປ້ອງກັນແມງໄມ້. ປ້ອງກັນແມງໄມ້ ຖ້າເຮົາໄດ້ລະບົບນ້ຳ ລະບົບຝຸ່ນ ຖ້າເຮົາບໍ່ປ້ອງກັນແມງໄມ້ ແມງໄມ້ເຂົ້າກໍຖືວ່າຢຸດເລີຍ. ສະນັ້ນຕ້ອງໃຫ້ມັນຄົບສາມປັດໄຈໂຕນີ້. ແມງໄມ້ນີ້ປຽບເໝືອນພະຍາດຂອງມັນຫວາ? ແມ່ນ ປຽບເໝືອນພະຍາດ ບໍ່ວ່າຄົນ ບໍ່ວ່າມະນຸດ ບໍ່ວ່າສັດ ອັນນີ້ຖືວ່າຕ້ອງໃຫ້ບຳລຸງ ປົວເນາະ ປິ່ນປົວມັນ ປິ່ນປົວໃຫ້ເຂົາໄປພ້ອມກັນ ໃຫ້ເຂົາມີສຸຂະພາບແຂງແຮງດີຂຶ້ນ. ອໍ ສີ່ ຕົວທີສີ່ນີ້ໝາຍຄວາມວ່າທີ່ສຳຄັນກໍຄື ໂຕຂອງເຮົາເອງນີ້ແຫຼະ ແຮງງານຂອງເຮົາເອງແຫຼະ ທີ່ຈະໄປດູແລ ໃສ່ນ້ຳເຂົາ ໄປຫົດ ໄປໃສ່ຝຸ່ນໃຫ້ເຂົາ ແລ້ວກໍໄປເອີ້ນວ່າປ້ອງກັນແມງໄມ້ໃຫ້ເຂົາ. ອໍ ອັນນີ້ແມ່ນປັດໄຈທີ່ວ່າຫຼັກໆ ແລະປັດໄຈຕົວທີຫ້າທີ່ສຳຄັນທີ່ສຸດ ຕົວນີ້ມັນສຳຄັນທີ່ສຸດໄດ໋ ກໍຄືເງິນ. ເງິນ. ຖ້າຄິດຈະເຮັດສວນຕ້ອງມີເງິນກ່ອນ. ເພາະວ່າທຸກຢ່າງນີ້ມັນຕ້ອງໃຊ້ລະບົບເງິນເບິດເນາະ. ແມ່ນ ນັບແຕ່ໄຟ ນັບແຕ່ຮົ້ວ ນັບແຕ່ພັນ ນັບແຕ່ເອີ້ນວ່າຂຸດຄົ້ນດິນຕ່າງໆ ຕົງນີ້ນະ ຕ້ອງໄດ້ໃຊ້ເງິນໝົດ. ຖ້າບໍ່ມີເງິນ ເຮັດບໍ່ໄດ້. ສະນັ້ນຫ້າປັດໄຈນີ້ຢ່າໃຫ້ຂາດ. ໂອ້ ໃຫ້ຕໍ່ເນື່ອງ. ຖ້າຜູ້ໃດໄດ້ຫ້າປັດໄຈນີ້ສະແດງວ່າສົມບູນ. ແຕ່ລະມື້ນີ້ໂທລະສັບເຈົ້າເຂົ້າບໍ່ຂາດສາຍຫວາ? ທີ່ຈິງແຕ່ລະມື້ນີ້ໂທລະສັບເຂົ້ານີ້ຢ່າງໜ້ອຍນະ ຕໍ່ເນື່ອງຕະຫຼອດ. ເຂົາຈະມາຖາມເລື່ອງພັນພ້າວບໍ່ ຢາກມາສວນບໍ່ ເອີ້ນວ່າຢາກມາພົວພັນກ່ຽວກັບ ຢາກມາຮຽນຮູ້ກ່ຽວກັບການປູກຕົ້ນພ້າວບໍ່. ອັນນີ້ແມ່ນທຸກມື້ ທຸກມື້ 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 ບໍ່ຂາດສາຍ. ພໍ່ຄ້າຊາວຂາຍແຮ່ງບໍ່ເວົ້າອີກ ບໍ່ເວົ້າອີກ. ຕາຍ ແລະກະຕຸກກູນນີ້ກະມັນກະດີ ຄືວ່າມັນເປັນແຮງບັນດານໃຈໃຫ້ຄົນທີ່ວ່າກຳລັງຈະຮຶດສູ້ໃນການຈະເຮັດສວນ. ແຕ່ກ່ອນນີ້ເຂົາຍັງລັງເລໃຈວ່າ ເອົ້າ ຈະເຮັດສວນມະພ້າວໄດ້ບໍ່ ຈະເຮັດສວນອັນນ່າທຸລຽນໄດ້ບໍ່ ຈະເຮັດສວນອັນນ່າໝາກໂກໂກ້ໄດ້ບໍ່. ແຕ່ດຽວນີ້ບໍ່ຕ້ອງສົງໄສແລ້ວເນາະ ໃນຈຸດນີ້ເນາະ ເພາະວ່າຕຸກກູນນີ້ເປັນແບບຢ່າງ ເປັນເອີ້ນວ່າເປັນໄອດອລຂອງທີ່ວ່າເຮັດກະເສດຢູ່ແລ້ວ. ໂດຍ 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 ແລ້ວຢາກໃຫ້ຕຸກກູນອະທິບາຍໃຫ້ອັນນ່າຜູ້ຟັງໄດ້ຟັງເນາະ ວ່າປັດຈຸບັນນີ້ພວກຕຸກກູນນີ້ເລີ່ມມາຈັກປີແລ້ວ ແລະສິນຄ້າຫຼັກໆຂອງເຮົານີ້ຢູ່ໃສ ມີສິນຄ້າມີຫຍັງແດ່ເນາະ ແລ້ວກໍຢູ່ໃສທີ່ການຈຳໜ່າຍ ແລ້ວກໍທຸກຄົນຕ້ອງການຢາກເອົາໄປຂາຍຕໍ່ ຫຼືວ່າຕ້ອງການຢາກອັນນ່າຕິດຕໍ່ທາງໃດໄດ້ ມັນໃຫ້ຕຸກກູນຝາກເນາະ. ທີ່ຈິງແລ້ວຕຸກກູນນີ້ກໍຖືວ່າຫຼັງຈາກທີ່ພວກຕຸກກູນປູກພ້າວມາໄດ້ປະມານ 3 ປີນີ້ເນາະ 3 ປີເນາະ ກໍຖືວ່າມັນກໍໄດ້ເກີດໝາກອອກຜົນ. ໂດຍ ຫຼັງຈາກທີ່ມັນໄດ້ເກີດໝາກອອກຜົນແລ້ວ ຕຸກກູນກໍເລີຍເອົາມາແປຮູບເປັນກະແລັມໝາກພ້າວນ້ຳຫອມ. ດຽວນີ້ເອີ້ນວ່າບໍ່ມີນ້ຳຕານຊາຍເນາະ ກໍຜ່ານ ອຢ ລຽບຮ້ອຍເບິດແລ້ວ. ກໍຖືວ່າການຕອບຮັບຂອງລູກຄ້າກໍຖືວ່າໄດ້ດີຫຼາຍພໍສົມຄວນ ແລະກໍມີຫຼາຍສາຂາໃນກຳແພງນະຄອນວຽງຈັນ. ສະນັ້ນ ຖ້າຜູ້ໃດຢາກຕິດຕໍ່ ຢາກເອົາໄປງານ ຄືຂຶ້ນເຮືອນໃໝ່ ງານດີ ຫຼືວ່າງານບຸນຕ່າງໆ ກໍສາມາດມາຕິດຕໍ່ຕຸກກູນໄດ້. ກໍຈະມີເປັນຊຸດໃຫ້ ຊຸດໃຫຍ່ ຊຸດນ້ອຍ ລົມກັນໄດ້. ຫຼືວ່າຢາກເອົາໄປຂາຍຕາມຮ້ານຄ້າ ຫຼືວ່າຕາມບ້ານ ຕາມສະຖານທີ່ຕ່າງໆ ກໍສາມາດມາຕິດຕໍ່ຕຸກກູນໄດ້ໂດຍກົງ. ອໍ ໂດຍ ເອົາ ຝາກເບີໄວ້ ຝາກເບີໄວ້. ທີ່ຈິງຮ້ານຕຸກກູນນີ້ມີຫຼັກໆ ກໍຢູ່ບ້ານສີວິໄລ ສາຍນ້ຳເງິນ ຕໍ່ໜ້າກັບບິກຊີເນາະ. ໂດຍ ແລະຊ້າຍສວຍກັບສະຖານີ ປຕທ ຫຼືວ່າຊ້າຍສວຍກັບສະຖານີກອກໆ. ໂດຍ ຂຽນ ຍັງບໍ່ໄດ້ປ່ຽນຊື່ ກໍຄືວ່າຮ້ານກູດການຊ່າງຍັງເປັນຊື່ເດີມຢູ່ເນາະ. ໂດຍ ສະນັ້ນໄປບໍ່ຮອດຈອດບໍ່ເຖິງ ໂທເຂົ້າມາຫາຕຸກກູນໄດ້ໂດຍກົງ ກໍຄື 55682951 ຫຼືຈະຂຽນຄຳວ່າບ້ານສວນມະພ້າວນ້ຳຫອມຕຸກກູນທາງຕິກຕັອກ. ອໍ ຂຶ້ນເລີຍ ຂຶ້ນເລີຍ ເຟສບຸກ ຄຸ້ມຢ່າງສຸດເລີຍ. ຕີຄຳວ່າບ້ານສວນມະພ້າວທີ່ຂຶ້ນມາຫາຕຸກກູນເລີຍ ເປັບເລີຍ. ນັ້ນ ບໍ່ໄດ້ຍາກ. ເອົາ ເປັນເບີໜຶ່ງເລີຍ. ອັນນີ້ຝາກໄວ້ພີ່ນ້ອງເດີ ຜູ້ໃດທີ່ວ່າມີຄວາມຕ້ອງການສົນໃຈຢາກຮູ້ກ່ຽວກັບວ່າອັນນ່າການປູກມະພ້າວເນາະ ຫຼືວ່າສອບຖາມໄດ້ທາງຕຸກກູນ ເພິ່ນຍິນດີໃຫ້ຄຳປຶກສາເນາະ. ຫຼືວ່າຢາກໄດ້ໝາກພ້າວ ຫຼືວ່າຢາກໄດ້ເບ້ຍໝາກພ້າວນີ້ ເພິ່ນມີຂາຍ. ທີ່ຈິງແທ້ເລື່ອງເບ້ຍໝາກພ້າວນີ້ໝາຍຄວາມວ່າ ຫຼາຍໆ ຄຸມື້ນີ້ໂທເຂົ້າມາຫຼາຍໆສາຍ ຫຼາຍໆ ທີ່ຈິງຖ້າຜູ້ໃດຢາກໄດ້ເບ້ຍພ້າວນະ ຕ້ອງອໍເດີໄວ້ກ່ອນ ກ່ອນຫົວປີ ຈອງກ່ອນເນາະ. ຕ້ອງໄດ້ຈອງກ່ອນນະ ແຕ່ວ່າດຽວນີ້ນີ້ ແຕ່ລະປີນີ້ມັນກໍຕ້ອງຕົກຢູ່ປະມານ 2,000 ເກືອບ 3,000 ກວ່າເບ້ຍ ສຳລັບຄົນທີ່ອໍເດີ. ແຕ່ສຳລັບຄົນທີ່ບໍ່ອໍເດີກໍໄດ້ໜ້ອຍ ຄືປະມານ 10 ເບ້ຍ 20 ເບ້ຍ 5 ເບ້ຍ 6 ເບ້ຍນີ້ກໍສາມາດໄດ້. ໂດຍ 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 ແຕ່ຖ້າຢາກໄດ້ເປັນລະດັບຮ້ອຍຂຶ້ນມາ ຕ້ອງໄດ້ອໍເດີໄວ້ກ່ອນ. ໄດ້ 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 ເອົາ ຝາກໄວ້ທຸກຄົນເນາະ. ອັນນີ້ກໍຄືເປັນສວນມະພ້າວນ້ຳຫອມຕຸກູດ ສະຖານທີ່ຢູ່ທາງບ້ານອຸດົມຜົນຮ່ອມ 10 ມີໂອກາດທາງໂຄສົກເມຂາວກັບບ່າວນ້ອຍ ໄດ້ມາເຫັນຕົວຈິງ. ແຕ່ວ່າ ພີ່ນ້ອງ ໝາກພ້າວນີ້ແຊບຫຼາຍ ພີ່ນ້ອງ ເຕັມເລີຍ ເຕັມເລີຍເນາະ ເຕັມເລີຍ ຄືວ່າຫຼາຍ ແຊບ ພີ່ນ້ອງເດີ. ເອົາ ຄັກ ຂອບໃຈເດີ ທີ່ມາໃຫ້ຄວາມຮູ້ ຂອບໃຈຫຼາຍ ໆ ໂຊກໝານລ່ຳລວຍ ສຸຂະພາບແຂງແຮງ. ເອົາ ທຸກຄົນ FC ເດີ ເອົາ ອັນນັ້ນມັນຄ້າງເລີຍ ຝາກເບີໄວ້.